ຮາມາສ ເຂົາປິດລ້ອມໄວ້ແລ້ວ 70% ເຂົາປິດລ້ອມໄວ້. ສະບາຍດີອາມິໂກເນາະ ເຂົາປິດລ້ອມໄວ້ 70% 80% ປ່ອຍໃຫ້ເຈົ້າຕາຍອຶດຕາຍຢາກ ປ່ອຍເຈົ້າຢູ່ໃນຮູຄືໜູນີ້ແມ່ນບໍ່? ຄັນເຈົ້າຢູ່ໃນຮູຄືໜູ ເຈົ້າກໍອຶດກໍຢາກ ນ້ຳກໍບໍ່ມີກິນ ນ້ຳກໍບໍ່ໄດ້ອາບ ຄັນຂຶ້ນມາອາບນ້ຳກໍຢ້ານເຂົາຍິງຕາຍ. ຕ້ອງຢູ່ໃນຮູ ເຈົ້າຊິເກັ່ງປານໃດຢູ່ໃນຮູ ໃຫ້ເຈົ້າຢູ່ໄປ 2000 ປີກໍໄດ້ ໃຫ້ເຈົ້າຢູ່ໄປໂລດ. ສຸດທ້າຍກໍຍອມຈຳນົນ ຂໍປົດອາວຸດ. ບາດນີ້ຢູ່ບໍ່ຢູ່ ປະກາດຂໍປົດອາວຸດ. ຊິບໍ່ປົດຈັ່ງໃດ ອີຣານມັນຕາຍ ມັນບໍ່ມີເງິນສົ່ງມາໃຫ້ແລ້ວ ທໍ່ນ້ຳລ້ຽງຂາດແລ້ວ. ຮາກມັນຕາຍ ຍອດມັນກໍຕາຍ ໃບມັນກໍຕາຍ ກິ່ງມັນກໍຕາຍ. ເຂົາຮ້ອງວ່າ proxy war. Proxy war ກໍເປັນສົງຄາມຕົວແທນ ເປັນສົງຄາມຍຸຍົງ. ໂຊວຽດມັນເຮັດ ຈີນມັນເຮັດມາແຕ່ໃດສົງຄາມອັນນີ້? ກໍມາເຮັດໃນສົງຄາມຫວຽດນາມ ກໍແມ່ນອັນນີ້. ຄັນທໍ່ນ້ຳລ້ຽງມັນຕາຍແລ້ວ ມັນກໍຕາຍ ເຫັນບໍ່ລະ? ແຕ່ວ່າສົງຄາມລາວ ສົງຄາມຫວຽດນາມ ມັນບໍ່ຕາຍກ່ອນ ມັນຕາຍທີຫຼັງ. ໂຊວຽດຕາຍທີຫຼັງ ຕອນສົງຄາມມັນບໍ່ຕາຍ. ຄັນມັນຕາຍຕອນນັ້ນ ມັນກໍຈິບຫາຍ. ແຕ່ໃນອີຣັກ ໃນອີຣານ ຫົວໜ້າຕາຍກ່ອນ. ຄັນຫົວໜ້າຕາຍກ່ອນ ລູກນ້ອງກໍຕາຍທີຫຼັງ. ນີ້ແຫຼະພີ່ນ້ອງ ເລື່ອງຂອງມັນ. ດັ່ງນັ້ນ ທໍ່ນ້ຳລ້ຽງມັນຕາຍແລ້ວ ເງິນມັນເບິດແລ້ວ ຂາຍນ້ຳມັນບໍ່ໄດ້ແລ້ວ ອາວຸດຜະລິດບໍ່ໄດ້ແລ້ວ ສົ່ງບໍ່ໄດ້ແລ້ວ ນັບມື້ຈະໝົດ. ອາເມລິກາໃສ່ບໍ່ໄດ້ ຕຸບສຸຍ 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 ໝຸ່ນເອົາ. ໂອ້ຍ ຂ້າພະເຈົ້າເບິ່ງແລ້ວ ມັນຈະບໍ່ເຫຼືອຫຍັງແລ້ວ. ແຕ່ວ່າຍັງແຕ່ B-52 ບໍ່ທັນໂຮຍລົງ. ຄັນມັນໂຮຍລົງ ເຂົາຍັງຮັກສາປະຊາຊົນອີຣານໄວ້ຢູ່. ເຂົາຊິໃຫ້ປ່ຽນແປງລະບອບການປົກຄອງ ພີ່ນ້ອງ. ອັນນີ້ເປົ້າໝາຍຂອງອາເມລິກາແມ່ນອັນນັ້ນ. ແຕ່ເຂົາເວົ້າ ເຂົາຫຼອກທ່າ ຫຼອກນັກຂ່າວວ່າ ໂອ້ຍ ໝົດແລ້ວ ກະສຸນໝົດແລ້ວ ລູກປືນໝົດແລ້ວ. ອາເມລິກາໝົດລູກປືນນີ້ ໂລກນີ້ຄືຊິບໍ່ມີອີກແລ້ວ ພີ່ນ້ອງ. ລູກປືນອາເມລິກາມີຢູ່ທົ່ວໂລກ. ສາງອາວຸດອາເມລິກາມີຢູ່ທົ່ວໂລກ ບໍ່ມີໝົດ ບໍ່ມີໝົດ. ແຕ່ເຂົາຫຼອກ ເຂົາຕົວະໃຫ້ອັນນັກຂ່າວຝຣັ່ງຜີບ້ານັ້ນເວົ້າວ່າລູກປືນອາເມລິກາໝົດ ແລ້ວນັກຂ່າວໄທກໍໄປເອົາຄວາມນັກຂ່າວຝຣັ່ງມາເວົ້າຕໍ່. ເທົ່ານັ້ນລະເລື່ອງຂອງມັນ. ຂ້າພະເຈົ້າຢາກບອກເທົ່ານີ້. ອັນນີ້ເນີ່ຍ ດັ່ງນັ້ນພີ່ນ້ອງ ເລື່ອງຂອງມັນນະ ໃນເມື່ອວ່າອາເມລິກາເຂົາເຮັດສົງຄາມຈິດຕະ ເຂົາເຮັດສົງຄາມຍຸດທະສາດ ເຂົາເຮັດສົງຄາມເກມ ເທັກນິກເກມໝາກດ້າມ ເຂົາສູດໄປສູດມາ. ລາງຄົນກໍວ່າໂດນັລ ທຣຳຜີບ້າ ມັນຜີບ້າ ປ່ຽນໄປປ່ຽນມາ. ເອົ້າ ມັນເກມຂອງເຂົາ ໃຫ້ເຈົ້າແລ່ນນຳ ເຫັນບໍ່? ທອນເຄີຍເຫັນບໍ່ ຕອນເຮົາຢູ່ຍັງນ້ອຍ ແກ່ງຂີ້ຫີນເຂົ້າປ່າໃຫ້ໝາແລ່ນ ເຄີຍເຮັດບໍ່? ລຸງເຄີຍເຮັດໃດ໋. ຈອນພອນບໍ່ມີກະຢ່າ ຈຸບມັນໃສ່ ແກ່ງໝາກຫີນເຂົ້າປ່າໃຫ້ມັນໄລ່ ໃຫ້ມັນຊອກຫາ ແລ່ນເຂົ້າໄປ ພໍດີມັນໄປຕິດກິ່ນໃດ໋ບາດນີ້ນະ ໝາມັນຕິດກິ່ນຈອນພອນ ໄລ່ວ່າຊັ້ນບາດນີ້. ທຳອິດມັນກໍຢູ່ເສີຍໆ ມັນແລ່ນເສີຍໆ ມັນບໍ່ຕິດກິ່ນ ແຕ່ແກ່ງໝາກຫີນໄປໃສ່ບ່ອນປ່າຫັ້ນນະ ມັນແລ່ນເຂົ້າໄປ ມັນໄປພໍ້ຈອນພອນ ມັນກໍໄລ່ວ່າຊັ້ນ. ດັ່ງນັ້ນອາເມລິກາ ເຂົາຍົວະໃຫ້ອີຣານຜິດກັນ ຜູ້ໜຶ່ງຢາກຍຸຕິ ຜູ້ໜຶ່ງບໍ່ຢາກຍຸຕິ ເຂົາໃຫ້ມັນແຕກແຍກ. ອາເມລິກາແກ່ດົນເທົ່າໃດ ເຂົາແຮ່ງແຕກແຍກ ອີຣານແຮ່ງແຕກແຍກກັນ ເພາະມັນອຶດມັນຫິວ ມັນຕາຍ ຜູ້ຕາຍຕາຍ ຜູ້ອຶດອຶດ. ບາດນີ້ລູກນ້ອງມັນ ຮາມາສ ຊີອະຢູ່ໃນອີຣັກກໍຕາຍ ເຂົາໄປຖົມລະເບີດ ອັນນ່າ ຊາອຸດີອາຣາເບຍຟາດລະເບີດລົງອີຣັກຫັ້ນນະ ຢູ່ໃນບອສຣະ ຢູ່ໃນໃກ້ໂຄເວດຫັ້ນນະ ຕາຍເອົາເບິດ. ລູກນ້ອງຂອງມັນຮູຕີ ກໍອາເມລິກາຈັດການກັບຊາອຸດີອາຣາເບຍ. ລູກນ້ອງຂອງມັນໃນລີບານກໍຕາຍ ຈັດການ ຂໍຍອມປົດອາວຸດ. ປາແລັສໄຕນ໌ກໍຍອມປົດອາວຸດ ແລ້ວມັນຊິມີຫຍັງຕໍ່ລະ? ຖາມວ່າມັນຊິມີຫຍັງຕໍ່? ສະບາຍດີສົມຊາຍ. ເຈົ້າ ຂອບໃຈທອນ. ເຮົາຕຽມການທອນ ເຮົາບໍ່ຕ້ອງເວົ້າຫຼາຍ ນັ້ນນະ ເຮົາຮູ້ແລ້ວ ລຸງຮູ້ແລ້ວວ່າມັນຊິເກີດຫຍັງເກີດຂຶ້ນຕໍ່ໄປ. ເປົ້າໝາຍຂອງເຂົາຄືຈີນ ຄືໄຊນາ. ຄັນຈີນຫາກຍັງທະເຍາະທະຍອງຢູ່ນີ້ ຈີນກໍຊິໄດ້ຊີມລົດຄືກັນ ຊິໄດ້ຊີມຄືກັນເນຍ. ມີຈີນກໍໄດ້ ໃຫ້ມັນເອົາໂລດ ມັນເກັ່ງນະ. ເຈົ້າຈະເຫັນວ່າຈີນນີ້ນະ ຊິເປັນຈັ່ງໃດ ຊິແຕກເປັນຈັກສ່ຽງ. ຈີນຊິແຕກເປັນຈັກສ່ຽງ ຖ້າເກີດສົງຄາມ ໃຫ້ຄິດເອົາ. ເຈົ້າໃຫຍ່ເທົ່າໃດ ຫຼາຍເທົ່າໃດນະ ເກີດສົງຄາມມາ ເຈົ້າລ້ຽງກັນບໍ່ກຸ້ມ ເຈົ້າອຶດເຂົ້າຢາກປາໄດ໋. ຄັນສົງຄາມນີ້ເຂົາຕັດເສັ້ນທາງ ຕັດໂລຈິສຕິກ ຕັດອາຫານ ລົງໂທດການຄ້າ ບໍ່ໄດ້ຄ້າຂາຍກັບໃຜ ຜູ້ໃດຄ້າຂາຍຜູ້ນັ້ນຖືກລົງໂທດ ຈັ່ງຊີ້ນະ. ປີເຕີ ວ່າງວ່າ ບ້ານລາວກຳລັງເກີດເປັນບ້ານຈີນ. ກໍຄົນລາວມັກເປັນບ້ານຈີນ ໃຫ້ມັນເປັນບ້ານຈີນ ຊິໄປຈົ່ມຫຍັງ ປີເຕີ ວ່າງ. ມັນຢາກເປັນຈີນໃຫ້ມັນເປັນໄປໂລດ ຄົນລາວມັນຢາກເປັນເດ້. ມັນໂງ່ຫຼາຍກໍໃຫ້ມັນເປັນແຫຼະ. ໃຫ້ມັນທຸກຢູ່ຫັ້ນແຫຼະ ມັນຢຽບຢູ່ຫັ້ນນະ. ເຂົາຢຽບປາກທຸກມື້ ມັນຊິທົນໄຫວບໍ່? ກໍປ່ອຍມັນ. ຫຸ່ນເສີດ ເຈົ້າຮູ້ຈັກແລ້ວບໍ່? ຫຸ່ນເສີດ ຫຸ່ນເສີດ 50 ປີ ເອກະລາດຈອມປອມ ຜູ້ນຳຈອມປອມ ເຮັດໃຫ້ຊາດກາຍເປັນຂໍທານ ຂາຍທຸກຢ່າງຈົນກ້ຽງ. ທາງໃນເມືອງລາວບໍ່ເປັນຂີ້ຕົມ ພັດຂາຍຫີນຫຍ້ຳ ຂົນໄປເມືອງໄທ 24 ຊົ່ວໂມງ ຂົນຫີນຫຍ້ຳເບິດພູນີ້ ຫຍ້ຳຫີນ ຫຍ້ຳຫີນບົດຫັ້ນນະ ຮູ້ຈັກບໍ່? ຫີນບົດ ຫຍ້ຳ ຫຍ້ຳແລ້ວກໍແກ່ໄປ ຈ້າງຄົນລາວ ຈ້າງພວກຄົນລາວຂົນໄປ ຂົນໄປປະເທດໄທ. ສະບາຍສຳລານ ຂົນຫີນໄປປະເທດໄທ ໄທດີໃຈໄດ້ຫີນລາວຫຍ້ຳໄປ ເພາະວ່າໄທບໍ່ມີພູຊິຫຍ້ຳ ຫີນບໍ່ມີຊິມາຫຍ້ຳແລ້ວ ມັນເບິດແລ້ວ. ດັ່ງນັ້ນ ໃນເມື່ອວ່າໄທບໍ່ມີຫີນຫຍ້ຳ ກໍຕ້ອງມາເອົາຫີນລາວ. ໄທເຂົາຕ້ອງການເຮັດທາງ ເອົາຫີນໄປປູທາງ. ອ້າຍລາວນີ້ເອົາດິນແດງປູທາງ ຫີນບໍ່ມີ ຫຍ້ຳແລ້ວເອົາໄປຂາຍໄທເບິດ. ຄວາມຈິງອັນນີ້ນະ ລຸງໂທໄປເມືອງລາວນັ້ນ ເດັກນ້ອຍວ່າຂັບລົດຖ້ຽວໜຶ່ງເຂົາໃຫ້ 150 ບາດ. ຂົນຫີນໄປຖອກຢູ່ເມືອງໄທ 150 ບາດຖ້ຽວໜຶ່ງ. ໄດ້ 150 ບາດ ຂາຍເບິດ ຂາຍທຸກສິ່ງທຸກຢ່າງຈົນກ້ຽງ. 50 ປີຜ່ານມານີ້ ເອກະລາດຈອມປອມ ຜູ້ນຳຈອມປອມ ເຮັດໃຫ້ຊາດກາຍເປັນຂໍທານ ຕົກທຸກໄດ້ຍາກ ລຳບາກກາກກຳ. ສະບາຍດີ ຣອນນີ ນີ້ຄືຄວາມຈິງພີ່ນ້ອງ ຄວາມຈິງຂອງ ສປປ ລາວ. ຜູ້ນຳກະຈອມປອມ ບັກທອງລຸນກະແກວຫົວຂອດ ບັກສອນໄຊກະແກວຫົວຂອດ ບັກຄຳໄຕກະແກວຫົວຂອດ ບັກໜູຮັກກະແກວຫົວຂອດ ມີແຕ່ແກວຫົວຂອດ ບັກສະໝານ ວິຍະເກດກະຫົວຂອດ. ແຮ່ຫີນນັ້ນແຫຼ້ວ ມັນຫຍ້ຳເອົາໄປເບິດ. ນອກຈາກຂຸດເພັດຂຸດພອຍ ນອກຈາກຂຸດແຮ່ເກືອກາລີແລ້ວ ນອກຈາກນັ້ນເອົາຫົວພູໄປຫຍ້ຳຂາຍ. ແມ່ນຜູ້ໃດຂາຍຊາດ ພິທັກ ເຈົ້າຕ້ອງຖາມເບິ່ງ. ມັນວ່າເຮົາຂາຍຊາດນີ້ນະ ອົບພະຍົບຂາຍຊາດ ມັນວ່າ. ເສັດ ເອົາໄປຂາຍຈົນໝົດ ຂາຍກິນຈົນເບິດ. ຄອບຄົວບັກທອງລຸນນີ້ມັນຕາຍດັບຕາຍວາຍ ຄອບຄົວບັກສອນໄຊມັນຕາຍດັບຕາຍວາຍ. ໃຫ້ມັນຕາຍບໍ່ໄດ້ຜຸດໄດ້ເກີດ ພີ່ນ້ອງ. ໃຫ້ມັນເປັນຜີ ໃຫ້ມັນເປັນຜີກະສື. ບັກສອນໄຊກັບບັກທອງລຸນ ມັນບາບມັນເວນ ໃຫ້ມັນຕົກນະລົກໝົກໄໝ້ ພີ່ນ້ອງ. ມັນທຳລາຍຊາດບ້ານເມືອງ ມັນກ່າວຫາວ່າໝູ່ບໍ່ມີເອກະລາດ ໝູ່ບໍ່ມີປະຊາທິປະໄຕ. ແຕ່ວ່າເອກະລາດຂອງມັນ ມັນເປັນເອກະລາດຈອມປອມ ເອກະລາດໃນປາກ. ມັນສະເຫຼີມສະຫຼອງເອກະລາດໃນປາກ ພີ່ນ້ອງ. ນ້ຳເນົ່າ ປາກເນົ່າ ປາກເໝັນ ປາກບັກສອນໄຊ ປາກເນົ່າ ປາກເໝັນ. ອູ້ ຂ້າພະເຈົ້າວ່າປາກມັນນີ້ຢ້ານເໝັນກວ່າກົ້ນໄກ່ພຸ້ນແຫຼະ ເໝັນປານນັ້ນພຸ້ນແຫຼະ. ປາກບັກທອງລຸນກັບປາກບັກສອນໄຊ ບໍ່ມີຫຍັງ. ແນມຄືນໄປ 50 ປີ ເອກະລາດຈອມປອມ ຜູ້ນຳກະຈອມປອມ ຄົນລາວຍັງບໍ່ຮູ້ທີ່ຮູ້ແດນ. ພວກອ້າຍລາວນອກ ມັນເຫັນແກ່ໂຕບາດນີ້ນະ. ມາຢູ່ຕ່າງປະເທດແລ້ວ ມີຢູ່ມີກິນແລ້ວ ລືມໂຕເອງໄດ໋ ອ້າຍລາວນອກ ອ້າຍລາວລີງ ແລ່ນໄປ ໂອ້ຍ ສະໜັບສະໜູນ ໃສ່ທຸງກາເດືອນມາຕິໃຫ້ເດັກນ້ອຍທຸງກາເດືອນ. ອີພວກຜີປອບ ອີເວນ 500 ອີເຖົ້າຫົວຫງອກ ອີຫົວດອກບານ. ພີ່ນ້ອງເອີຍ ອີຕາຍບໍ່ຫຼາບ ອີໜັງຫຍາບ ອີປຶກ ມີແຕ່ພວກປຶກ ພວກພອນນາດຕະສິນບໍ ພວກປຶກ ພວກສະມາຄົມສະຕີບໍ ເພິ່ນເຮັດນະ ອີປຶກ. ເອົາທຸງກາເດືອນມາໃສ່ຟ້ອນເດັກນ້ອຍຫັ້ນນະ. ມຶງຕາຍບໍ່ຫຼາບ ມຶງຂ້າມນ້ຳຂອງ ມຶງຄືບໍ່ເອົາທຸງກາເດືອນຕິດມາ? ຄັນມຶງໄດ້ມາຫຼາຍເຕີບ ມຶງໄຫຼນ້ຳຂອງແນ່ໆ ຄັນມຶງເອົາທຸງກາເດືອນຕິດມານະ. ນປຂ ເຂົາເອົາໄຫຼນ້ຳໂລດໃດ໋ ພີ່ນ້ອງເອີຍ. ຂ້າພະເຈົ້າເຫັນເດ້ ເຂົາເອົາໄຫຼນ້ຳໂລດ. ຂະໜາດບໍ່ເປັນນະ ເຂົາຍັງຂັງຄຸກນະ ຄັນວ່າເຈົ້າເປັນນັ້ນ ສປປ ລາວນະ. ໃຫ້ຄິດເອົາ ຄົນຕາຍໃນນ້ຳຂອງມັນຫຼາຍປານໃດ ໃຫ້ຈື່ເອົາເດີ. ດຽວນີ້ພີ່ນ້ອງ ພວກລາວແດງມັນເຮັດໃຫ້ປະເທດຈອມປອມ ມັນເຮັດໃຫ້ເປັນປະເທດເປັນຂໍທານ ມັນເບິດບ່ອນຂໍ ມັນມາຂໍທານນຳລາວອົບພະຍົບ ພີ່ນ້ອງ. ລາວອົບພະຍົບມາເບື້ອງຕົ້ນກໍທຸກຍາກພີ່ນ້ອງ ທຸກຍາກໃດ໋. ຄວາມທຸກຍາກນັ້ນ ມັນເໝືອນດັ່ງຊຸບຫຼໍ່ຫຼອມ ຫຼໍ່ຫຼອມໃຫ້ພວກເຮົາມີໃຈ. ດັ່ງຂ້າພະເຈົ້າມາເບື້ອງຕົ້ນທຸກຍາກ ຂ້າພະເຈົ້າຮັບວ່າຂ້າພະເຈົ້າທຸກຍາກ ຢູ່ໃນສູນກໍທຸກຍາກ. ເຖິງແມ່ນຂ້າພະເຈົ້າຊິມີການເຮັດຢູ່ໃນສູນ ມີງານເຮັດ ຂ້າພະເຈົ້າໄດ້ເດືອນໜຶ່ງປະມານ 1000 ບາດ ອສ ໄດ້ເດືອນໜຶ່ງ 400 ບາດ ຂ້າພະເຈົ້າໄດ້ 1000 ບາດໃດ໋ ໃນສູນໃນນີ້ໃດ໋ ຂ້າພະເຈົ້າຊິບອກໃຫ້ຮູ້ ຂ້າພະເຈົ້າບໍ່ຕ່ຳກວ່າ 1000 ບາດ ຂ້າພະເຈົ້າໄດ້. ເປັນອາຈານສອນ ເຮັດນັ້ນເຮັດນີ້ ຂ້າພະເຈົ້າໄດ້ 1000 ບາດໃດ໋. ສະບາຍດີວີລະຊົນ ເປັນຫົວໜ້າໂຮງໝໍ ຂ້າພະເຈົ້າ ທາງຍາມຄືນໜຶ່ງ 50 ບາດ ໄລ່ເບິ່ງ ຄືນໜຶ່ງ 50 ບາດ ທິດໜຶ່ງຂ້າພະເຈົ້າກໍໄດ້ 350 375 ເຫັນບໍ່? ແລະເງິນເດືອນອີກ 375 ບາດອີກ ເຫັນບໍ່? ເງິນປະຈຳເຂົາໃຫ້ ຈົນກວ່າຂ້າພະເຈົ້າໄດ້ອອກມາ ຂ້າພະເຈົ້າມີປັນຍາຢູ່ໃນສູນ ມີວິຊາອາຊີບ. ດັ່ງນັ້ນພີ່ນ້ອງ ແຕ່ວ່າມາຮອດຕ່າງປະເທດນີ້ ເຂົາຮ້ອງວ່າເຮັດວຽກຕ່ຳຂັ້ນຕ່ຳ en bas de l'échelle ເປັນພາສາຝຣັ່ງເສດ ເຂົາວ່າ en bas de l'échelle. ຄົນລາວເຮັດວຽກຂັ້ນຕ່ຳ ນ້ອຍນັກຊິໄດ້ເຮັດຂັ້ນສູງ ເຮັດນຳຮ້ານອາຫານບໍ ໂຮງຈັກໂຮງງານບໍ ນີ້ ເຂົາບໍ່ໄດ້ກຽດວຽກກຽດງານ. ບາງຄົນເຮັດ 7 ວັນ ບາງຄົນເຮັດສອງຊິບ ສາມຈອບ ສອງຈອບ. ນອກຈາກນັ້ນແລ້ວ ຫຍິບເຄື່ອງຢູ່ບ້ານອີກ ຄ້າຂາຍອີກ ບຸກບືນເພື່ອລ້ຽງລູກລ້ຽງເຕົ້າ. 20-30 ປີຕໍ່ມາ ຄົນລາວເຫຼົ່ານີ້ກາຍເປັນຄົນມີເງິນ ມີເຮືອນ ມີຊານ ມີບ້ານ ມີລົດ ລູກເຕົ້າຈົບການສຶກສາໃນລະດັບສູງ. ເຫັນບໍ່? ອັນນີ້ເຂົາຮ້ອງວ່າ success. ດັ່ງນັ້ນຂ່າວໄທກໍອອກແລ້ວ ມີຂ່າວໄທມາເອົາຂ່າວອອກວ່າ ລາວໄປຢູ່ຕ່າງປະເທດລ່ຳລວຍໄດ້ຍັງໄງ? ແລ້ວເຂົາກໍເລົ່າມາວ່າລ່ຳລວຍວິທີໃດ? ຈາກການຕັ້ງຮ້ານອາຫານ ເປັນເຈົ້າຂອງຮ້ານອາຫານ ເຊັ່ນລູກເປັນເຈົ້າຂອງຮ້ານອາຫານ ເຊັ່ນພໍ່ເຊັ່ນແມ່ໄປຕັ້ງຮ້ານຄ້າ. ບາງຄົນກໍທຳງານດີ ລ່ຳລວຍຍ້ອນທຳງານດີ ເປັນມະຫາເສດຖີ ມີເງິນ. ລາວແດງຈຶ່ງຢາກມາຫາລາວນອກບາດນີ້ນະ ຂ້າບໍ່ຕາຍແລ້ວຢາກມາຫາເດ້ບາດນີ້ ຢາກມາເພິ່ງໃບບຸນເດ້ບາດນີ້. ໂອ້ຍ ຂໍໄດ້ມາສ້າງເສດຖະກິດ. ບັກຫ້ຽມ ພົມມະຈັນ ເວົ້າວ່າ ເຮົາຕ້ອງກັບຄືນມາບ້ານເກີດເມືອງນອນ. ແນວໂຮມມ້າງຊາດຂໍມາລວມລາວນອກ ກັບຄືນໄປສ້າງບ້ານເກີດເມືອງນອນໄດ໋ ນ້ອງລັດດາວອນ ຟັງເອົາເດີ. ຢາກໃຫ້ເຂົາເມືອສ້າງບ້ານເກີດເມືອງນອນ ຕອນນັ້ນມາໄລ່ຂ້າ ຕອນນັ້ນມາໄລ່ຍິງ ມັນລືມແຫຼະ. ບັກຫ້ຽມ ພົມມະຈັນເອີຍ ມຶງເຮັດຄວາມເຈັບຄວາມປວດ ມຶງສ້າງຄວາມແຕກແຍກ ມຶງໃສ່ຮ້າຍປ້າຍສີ ມຶງກ່າວຫາ. ຂ້າພະເຈົ້າກໍຄິດວ່າບໍ່ໄດ້ຢາກຊັງຫົວມັນຫຼາຍປານນີ້ດອກ. ຂ້າພະເຈົ້າແມ່ເຖົ້າເສຍ ຂໍເຂົ້າປະເທດ ໄປປົງສົບຊື່ໆ ມັນບໍ່ໃຫ້ເຂົ້າ. ບັກຫ້ຽມ ພົມມະຈັນ ກັບບັກຢົ້ງ ຈັນທະລັງສີ ຄັນຂ້າພະເຈົ້າເຫັນຄູ່ມື້ນີ້ ຂ້າພະເຈົ້າຊິເຕະປາກມັນ ບັກສອງຄົນນີ້ນະ ເຕະປາກ.